ມື້ນີ້ປ້າເຝົ້າແມ່ເຖົ້າເນາະ ກໍເລີຍອອກບ້ານໄປຕິດກັນແຕກໂທລະສັບ F23 ເນາະ. ຊອກມາຫຼາຍເທື່ອລະ ໄປສູນຢູ່ດົງປະລານກະບໍ່ມີເນາະ ຕິດກັນແຕກຫັ້ນນະ. ເຂົາເຈົ້າວ່າມີແຕ່ໂຕອອກໃໝ່ S26 ເນາະ ຂອງແມ່ແກ້ວ S23 ຖ່າຍຮູບມັນງາມດີ ກໍເລີຍວ່າໄປຊອກຕິດບໍ່ໄດ້ ເມື່ອຍ. ພໍດີມາເຫັນອັນຮ້ານສາມເອື້ອຍນ້ອງ ເຂົາເຈົ້າຂາຍອາຫານທຸກຊະນິດເນາະ ໂດຍ ກໍເລີຍວ່າຫິວເຂົ້າເດ້ເນາະ ຕອນສວຍບ່າຍໂມງໜຶ່ງ ກໍເລີຍວ່າເຂົ້າໄປກິນ. ເຂົາເຈົ້າວ່າຊິກິນຫຍັງ ກິນເຂົ້າປຸ້ນບໍ ກິນຫຍັງ ກິນເຂົ້າປຽກບໍ. ແມ່ແກ້ວກໍເລີຍວ່າ ເຂົ້າປຸ້ນກໍກິນຢູ່ຕະຫຼອດເນາະ ເພາະວ່າຢູ່ແຖວທົ່ງປົງເຂົາເຈົ້າກະຂາຍ ຊື້ມາກິນຢູ່ວ່າ ກິນເຂົ້າປຽກຊະ ມັກສຸດລະແມ່ນເຂົ້າປຽກເນາະ. ເຂົາເຈົ້າກະຖາມທັກທາຍສະບາຍດີ ເຂົາເຈົ້າວ່າເຄີຍເບິ່ງອັນຄລິບແມ່ແກ້ວວ່າຊັ້ນ ຫາກກໍເຫັນຕົວຈິງ ກໍເລີຍວ່າແກ້ວມະນີສັ່ງກາເຟ ເຈົ້າຂອງເພິ່ນບໍລິການເອງເລີຍເນາະ. ເຂົ້າປຽກຖ້ວຍບັກໃຫຍ່ ແຊບໆນີ້ນະ ຜັກກະໃຫ້ຫຼາຍໆ ໝາກຖົ່ວກະຫຼາຍ ອັນໃດກະຫຼາຍເນາະ ເສັ້ນມັນກະນຸ້ມໆ. ແມ່ແກ້ວກະເລີຍວ່າ ຊີມເບິ່ງດູ ເຄີຍກິນແຕ່ຮ້ານອື່ນ ເຂົາເຈົ້າວ່າ ອັນນີ້ແມ່ນຮ້ານຢູ່ແຖວວັດຈັນນີ້ ຮ້ານຕົ້ນຕຳລັບເດີວ່າຊັ້ນ. ອັນຮ້ານແຕ່ລະຮ້ານຫັ້ນບໍ່ແມ່ນຕົ້ນຕຳລັບ ອັນນີ້ແມ່ນສາມເອື້ອຍນ້ອງຕົ້ນຕຳລັບແທ້ໆວ່າຊັ້ນ. ແມ່ແກ້ວກໍເລີຍສັ່ງໝາກພ້າວມາກິນເນາະ. ບັດນີ້ຜັກໝົດ ເພິ່ນວ່າ ໂອ້ຍ ເອົາຜັກມາໃຫ້ແມ່ແກ້ວມາກ່ອນ ແມ່ແກ້ວກິນຜັກດີວ່າຊັ້ນ. ແມ່ແກ້ວມັກຜັກ ໃຫ້ຈານໜຶ່ງກິນຈົນໝົດ ເອົາມາໃຫ້ອີກ ໃຫ້ອີກກໍກິນເນາະ. ຜັກກໍມີແຕ່ຜັກໜ້າແຊບ ສະອາດສະອາດ ເຂົາເຈົ້າລ້າງຜັກລ້າງເຫຍື່ອຫັ້ນນະ ຜັກເຂົາເຈົ້າສະອາດດີ ກໍເລີຍວ່າກິນໄດ້ເຕັມທີ່ເນາະ ສອງຈານກໍເບິດຜັກຫັ້ນນະ. ແລ້ວກໍນ້ຳແຈ່ວສຸກີເຂົາເຈົ້າກໍແຊບ ຈ້ຳຫັ້ນນະ ຈັກແຊບບໍ່ແຊບເບິ່ງເອົາເນາະ. ກິນຈົນໝົດເລີຍ ໝົດແລ້ວກໍຊິແມ່ນໄປຊອກອັນນ່າ ຫຍັງເກາະ ຕິດກັນແຕກໂທລະສັບເນາະ. ເອົາລົດໄປຈອດໄວ້ໃນວັດຈັນຫັ້ນ ກະເຂົ້າໄປເອົາລົດ ແລ້ວກະຂີ່ອອກໄປທາງອັນນ່າ ແມ່ນຫຍັງ ໂຮງແຮມລ້ານຊ້າງເນາະ. ໂຮງແຮມລ້ານຊ້າງ ເຂົາເຈົ້າທຸບແລ້ວເຂົາເຈົ້າເຮັດໃໝ່ ງາມໆ ພຸ້ນແຫຼະ. ບັດນີ້ຊິໄປແຖວໂພນຕອງພຸ້ນແຫຼະ ເຂົາເຈົ້າວ່າຢູ່ແຖວໂພນຕອງມີເດີແມ່ແກ້ວ ອັນບ່ອນຕິດກັນແຕກ F23 ນີ້ນະ. ກໍເລີຍພາກັນຂີ່ເລາະຫົນທາງເນາະ ຂຶ້ນມາທາງອັນ ໃສ ຕະຫຼາດທົ່ງຂັນຄຳເນາະ. ເຂົາເຈົ້າວ່າໄປຊື່ໆ ແລ້ວວົງວຽນກາຍຍະສິນຫັ້ນລະ ກະຂີ່ກາຍໄປໜ້ອຍໜຶ່ງ ຊິເຫັນຮ້ານອັນນ່າ ມີສອງຮ້ານດອກ ເຂົາເຈົ້າຢູ່ຫັ້ນວ່າຊັ້ນ. ອັນນ່າ ຮ້ານໜຶ່ງກະແປງ ຮ້ານໜຶ່ງກະຕິດກັນແຕກ ກະເລີຍມາພໍ້ຮ້ານນີ້ເນາະ.